າຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ດຳເນີນລາຍການຮ່ວມໂດຍທ່ານ ສີປະເສີດ ແສງສະຫວັນ. ມື້ນີ້ຈະນຳພາທ່ານຜູ້ຊົມມາຮູ້ຈັກກັບພາລະບົດບາດ, ສິດ, ໜ້າທີ່, ຂັ້ນຕອນໃນການດຳເນີນຄະດີຂອງສານປະຊາຊົນແຂວງວ່າມີຄືແນວໃດ, ໂດຍໄດ້ຮັບກຽດຈາກທ່ານນາງ ສຸກສະຫວັນ ພົມສະຫວັນ ປະທານສານປະຊາຊົນແຂວງຫຼວງພະບາງ ໃຫ້ກຽດເຂົ້າຮ່ວມສົນທະນາມື້ນີ້. ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ແລ້ວໃນເບື້ອງຕົ້ນແມ່ນຂໍໃຫ້ທ່ານເວົ້າເຖິງພາລະບົດບາດ, ສິດ, ໜ້າທີ່ຂອງສານປະຊາຊົນແຂວງວ່າມີຄືແນວໃດທ່ານ? ພາລະບົດບາດ, ສິດ ແລະ ໜ້າທີ່ຂອງສານໄດ້ກຳນົດໄວ້ໃນມາດຕາ 89 ຂອງລັດຖະທຳມະນູນແຫ່ງ ສປປ ລາວ. ເຈົ້າ ຖືວ່າມີສານແມ່ນອົງການຕຸລາການທີ່ມີໜ້າທີ່ຕັດສິນ ແລະ ພິພາກສາຄະດີ. ມີແຕ່ສານເທົ່ານັ້ນເປັນຜູ້ທີ່ສາມາດຕັດສິນ ແລະ ພິພາກສາຄະດີໄດ້ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ແລະກະໂດຍຈັດຕັ້ງປະຕິບັດໜ້າທີ່ຂອງສານນັ້ນ ກະຖືວ່າເພື່ອເປັນການສຶກສາອົບຮົມການເມືອງແນວຄິດຂອງພົນລະເຮືອນເນາະ ຫຼືວ່າປະຊາຊົນຫັ້ນ ໃຫ້ມີນ້ຳໃຈຮັກຊາດເນາະ ໃຫ້ມີນ້ຳໃຈຮັກລະບອບປະຊາທິປະໄຕປະຊາຊົນ. ເຈົ້າ ແລະກະທັງຮັກສາລະບອບການເມືອງ, ລະບອບເສດຖະກິດ, ສັງຄົມ, ວັດທະນະທຳ ແລະກະຮັບປະກັນຄວາມຍຸຕິທຳໃນສັງຄົມເນາະ, ຄວາມເປັນລະບຽບຮຽບຮ້ອຍ. ນອກຈາກນັ້ນກະຍັງຮັບປະກັນຜົນປະໂຫຍດອັນຊອບທຳຂອງປະຊາຊົນເນາະ, ທັງເພີ່ມທະວີນິຕິທຳ ແລະ ຈຳກັດການກະທຳຜິດ ຫຼືວ່າການລະເມີດກົດໝາຍ. ອັນນັ້ນຄືແມ່ນຈຸດປະສົງທີ່ສານເຮັດໜ້າທີ່ໂດຍຕາມພາລະບົດບາດເນາະ. ຂ້າພະເຈົ້າມີທິດສະດີແບບນັ້ນເນາະ, ແຕ່ວ່າພຶດຕິກຳຕົວຈິງສຳລັບໜ້າທີ່ຂອງສານເຮົານີ້ ກະຖືວ່າເຮົາດຳເນີນຄະດີມີຢູ່ສາມຂັ້ນເນາະ. ເຈົ້າ ມັນມີຂັ້ນຕົ້ນ, ຂັ້ນອຸທອນ ແລະ ຂັ້ນລົບລ້າງ. ສຳລັບຄະດີທີ່ຂັ້ນຮື້ຟື້ນນັ້ນເພິ່ນເອີ້ນຂັ້ນພິເສດເນາະ, ຈະບໍ່ແມ່ນວ່າເປັນລະບົບທຳມະດາໃນການພິຈາລະນາຂອງສານ. ໃນຄະດີ ການດຳເນີນຄະດີຂັ້ນຕົ້ນນີ້ກະມີສິດອຳນາດຂອງສານສອງຂັ້ນເນາະ, ມັນມີສານເຂດ ແລະກະສານແຂວງ. ຖືວ່າຄະດີທີ່ວ່າປະຊາຊົນມີຄວາມຮ້ອງຟ້ອງມາຕາມກົດໝາຍວ່າດ້ວຍການດຳເນີນຄະດີແພ່ງປີ 2012 ຫັ້ນ ຖືວ່າມູນຄ່າ 300 ລ້ານລົງເມືອນີ້ແມ່ນຢູ່ເຂດເນາະ. ເຈົ້າ ກາຍ 300 ລ້ານລົງມາແລ້ວແມ່ນຢູ່ແຂວງ. ແຕ່ວ່າພາຍຫຼັງວັນທີ 26 ເດືອນ 8 ປີ 2025 ນີ້ ກົດໝາຍແພ່ງໄດ້ມີການປັບປຸງເນາະ, ພາລະບົດບາດ, ສິດ ແລະ ໜ້າທີ່ຂອງເຂດແມ່ນໄດ້ເພີ່ມຂຶ້ນເນາະ, ມູນຄ່າຈະ 1 ຕື້ ແມ່ນຮ້ອງຟ້ອງຢູ່ສານເຂດ ນັບແຕ່ເດືອນທີ 8 ມາເນາະ. ຕື້ກວ່າແລ້ວແມ່ນມາຟ້ອງຢູ່ສານແຂວງ, ອັນນັ້ນແມ່ນການດຳເນີນຄະດີຂັ້ນຕົ້ນ. ສ່ວນຄະດີອາຍາກະຍັງໃຊ້ກົດໝາຍດຳເນີນອາຍາສະບັບປີ 2017 ເນາະ, ທີ່ວ່າໂທດກະຍັງແມ່ນຢູ່ຂັ້ນຕົ້ນກະແມ່ນ 3 ປີເນາະ ຢູ່ເຂດ, ເຫຼືອຈະສູງກວ່ານັ້ນລະມາດຳເນີນຢູ່ສານແຂວງ. ສຳລັບຄະດີຂັ້ນອຸທອນ, ສານຂັ້ນອຸທອນພິຈາລະນານີ້ ມັນມີພາລະບົດບາດຂອງສານແຂວງ ແລະກະສານພາກເນາະ. ກໍລະນີທີ່ສານແຂວງພິຈາລະນາເປັນຂັ້ນອຸທອນນີ້ ແມ່ນຄະດີທີ່ສານເຂດຕັດສິນມາແລ້ວ ແລະ ກໍລະນີທີ່ສານແຂວງຕັດສິນເປັນຂັ້ນຕົ້ນ ແມ່ນໄປສານພາກເນາະ ເປັນຜູ້ພິຈາລະນາເປັນຂັ້ນອຸທອນ. ສ່ວນຂັ້ນລົບລ້າງເປັນຂັ້ນສຸດທ້າຍ ໝາຍຄວາມວ່າສິດອຳນາດໃນການພິຈາລະນານີ້ມີສານປະຊາຊົນພາກ ແລະ ສານປະຊາຊົນສູງສຸດ ເປັນຂັ້ນສຸດທ້າຍທາງດ້ານກົດໝາຍວ່າຊັ້ນ, ກວດກາທາງດ້ານກົດໝາຍວ່າ ຂັ້ນຕົ້ນ ຂັ້ນອຸທອນເຮັດຖືກຫຼືບໍ່. ເຈົ້າ. ແຕ່ຜ່ານການປະຕິບັດ ຫຼື ດຳເນີນການຕົວຈິງຂອງສານໃນໄລຍະຜ່ານມານີ້ ຂອງພວກເຮົານີ້ໄດ້ມີຜົນງານ ຫຼືວ່າຜົນສຳເລັດແນວໃດ ຫຼືວ່າບັນຫາໃດທີ່ເຫັນວ່າມັນພົ້ນເດັ່ນຢູ່ໃນການພິຈາລະນາຂອງພວກເຮົາ ຫຼືວ່າມີລັກສະນະສັບສົນ ຊຶ່ງສານພວກເຮົາໄດ້ຄົ້ນຄວ້າໃນໄລຍະຜ່ານມາ. ສຳລັບຂັ້ນຕອນການຄົ້ນຄວ້າຄະດີຂອງສານປະຊາຊົນແຂວງຫຼວງພະບາງເນາະ, ຖ້າວ່າອີງຕາມສິດ ແລະ ໜ້າທີ່ຕາມມາດຕາ 25 ຂອງກົດໝາຍວ່າດ້ວຍສານຫັ້ນ ທາງເຮົາກໍມີ 11 ໜ້າທີ່ເນາະ. ເຈົ້າ. ແຕ່ວ່າໃນການປະຕິບັດໜ້າທີ່ຂອງສານແຂວງໄລຍະຜ່ານມາ ກໍມີຫຼາຍອັນທີ່ເອື້ອອຳນວຍຄວາມສະດວກໃຫ້ເຮົາສາມາດປະຕິບັດໄດ້ ເປັນຕົ້ນແມ່ນເຮົາມີລັດຖະທຳມະນູນເປັນບ່ອນອີງ, ເຮົາມີກົດໝາຍວ່າດ້ວຍການດຳເນີນຄະດີອາຍາ, ຄະດີແພ່ງ, ຄະດີເດັກເປັນບ່ອນອີງ. ເຈົ້າ. ຈັ່ງຊັ້ນແຫຼະ ແຕ່ລະຂັ້ນຕອນໃນການດຳເນີນຄະດີແມ່ນເຮົາປະຕິບັດຕາມຂັ້ນຕອນທີ່ກົດໝາຍກຳນົດນັ້ນ. ແຕ່ວ່າໃນການດຳເນີນຕົວຈິງ ມັນກໍມີສາເຫດ ຂໍ້ສະດວກ ແລະ ຂໍ້ຫຍຸ້ງຍາກເນາະ, ເພາະວ່າຂໍ້ສະດວກທີ່ຂ້າພະເຈົ້າເວົ້າມາກີ້ນີ້, ແຕ່ວ່າຂໍ້ຫຍຸ້ງຍາກນີ້ມັນກໍຊິມີທັງໃນຕົວ ແລະ ນອກຕົວເນາະ. ໃນຕົວນີ້ກໍຊິແມ່ນດ້ານຄວາມຮູ້ຄວາມສາມາດຂອງພະນັກງານ ແລະ ປະສົບການໃນການດຳເນີນຄະດີຂອງພະນັກງານເຮົານີ້ຍັງມີໜ້ອຍວ່າຊັ້ນຊະ. ຄວາມຈຳເປັນເຮົາກໍມີການຝຶກອົບຮົມຢູ່ກັບທີ່ ແລ້ວກໍມີການຝຶກອົບຮົມກັບ ແລກປ່ຽນບົດຮຽນກັບຕ່າງປະເທດເນາະ. ແຕ່ວ່າສາເຫດໃນນອກຕົວນີ້ກະແມ່ນສະຕິ ແລະກະການຮັບຮູ້ກົດໝາຍຂອງປະຊາຊົນເຮົານີ້ຍັງບໍ່ທັນທົ່ວເຖິງ ເປັນຕົ້ນວ່າສິດ ແລະ ພັນທະໃນການດຳເນີນຄະດີເນາະ. ແຕ່ກົດໝາຍນີ້ຂຽນວ່າ ການສະເໜີຂໍ້ມູນຫຼັກຖານນີ້ແມ່ນສິດ ແລະ ພັນທະຂອງຄູ່ຄວາມເນາະ. ແຕ່ໄລຍະຜ່ານມາການດຳເນີນຄະດີຂອງສານນີ້ ຖ້າສານບໍ່ຖາມເອົາ ເພິ່ນກໍບໍ່ເອົາໃຫ້ຫັ້ນນະ. ຈັ່ງຊັ້ນແຫຼະ ມັນກໍເປັນຂໍ້ຫຍຸ້ງຍາກ ບ່ອນວ່າການປະກອບຫຼັກຖານບໍ່ຄົບຖ້ວນ ບໍ່ຮອບດ້ານ ບໍ່ພາວະວິໄສ ມັນສະແດງອອກຄືວ່າເວລາເຮົາຊິປະຊຸມສານພີ້ເນາະ ຈັ່ງສະເໜີຫຼັກຖານມາ ຈັ່ງສະເໜີໄປເອົາຂໍ້ມູນຈາກພາກສ່ວນກ່ຽວຂ້ອງ ສະເໜີພິສູດຫຼັກຖານ ເຈົ້າ ເຊິ່ງວ່າເຮັດໃຫ້ການດຳເນີນຄະດີຂອງເຮົາມັນຊັກຊ້າ. ອັນນີ້ກໍເປັນປະເດັນໜຶ່ງທີ່ວ່າເວລາຄົ້ນຄວ້າຄະດີແລ້ວເຮັດໃຫ້ຄະດີແກ່ຍາວ. ສົມມຸດວ່າຄະດີແພ່ງເຮົາຊິຕັດສິນ 9 ເດືອນ ເຮົາກໍບໍ່ສາມາດປະຕິບັດໄດ້ບາງເລື່ອງເນາະ. ຖ້າວ່າບາງເລື່ອງມັນມີຂໍ້ມູນຄົບຖ້ວນຈະແຈ້ງແລ້ວ ເຮົາກໍຖືວ່າປະຕິບັດໄດ້ຕາມກຳນົດເວລາ. ສິ່ງທີ່ເຮົາຄ້າງກາຍກຳນົດນີ້ ສ່ວນຫຼາຍແມ່ນການສະເໜີຫຼັກຖານໃໝ່ ແລະກະການປະສານສົມທົບເອົາຂໍ້ມູນຈາກພາກສ່ວນກ່ຽວຂ້ອງ ເປັນຕົ້ນນະ ທີ່ມັນຫຍຸ້ງຍາກປັດຈຸບັນນີ້ແມ່ນຂໍ້ຂັດແຍ່ງກ່ຽວກັບທີ່ດິນເນາະ ທີ່ຢາກສະເໜີໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈ ເພາະວ່າອີງຕາມຂໍ້ຂັດແຍ່ງຕົວຈິງໃນຫຼວງພະບາງທີ່ໄດ້ເຫັນເນາະ ສ່ວນໃຫຍ່ຂໍ້ຂັດແຍ່ງກ່ຽວກັບທີ່ດິນນີ້ຈະບໍ່ໄດ້ມີເອກະສານສິດຄົບຖ້ວນເນາະ. ບາງຄັ້ງກໍມີແຕ່ສຳມະໂນທີ່ດິນ ບໍ່ມີໃບຕາດິນເນາະ ໃບນຳໃຊ້ ໃບນຳໃຊ້ ໃບເສຍພາສີ ເຊິ່ງວ່າເອກະສານດັ່ງກ່າວນີ້ຍັງບໍ່ທັນໄດ້ຮັບອະນຸຍາດຈາກອົງການຄຸ້ມຄອງທີ່ດິນ ຖືວ່າຕາງໜ້າລັດຫັ້ນ. ຈັ່ງຊັ້ນລະ ການຂຶ້ນສຳມະໂນທີ່ດິນບາງທີກໍບໍ່ໄດ້ມີການວັດແທກເນາະ ມີແຕ່ປະເມີນເອົາຊື່ໆ ບາງທີກໍອອກຊ້ຳກັນຫັ້ນນະ ເຊິ່ງວ່າເຮັດໃຫ້ຂໍ້ມູນດັ່ງກ່າວນະ ມັນມີຄວາມສັບສົນມາແຕ່ເບື້ອງຕົ້ນ. ຈັ່ງຊັ້ນສານເຮົາກໍບໍ່ສາມາດທີ່ໄດ້ຂໍ້ມູນຊັດເຈນໃນດ້ານນິຕິກຳໄດ້ ວ່າຊັ້ນຊະ. ບັດນີ້ການເອົາຂໍ້ມູນກໍມີຄວາມຫຍຸ້ງຍາກ ເພິ່ນວ່າການຄຸ້ມຄອງ ການພັດທະນາ ຄືຢູ່ຫຼວງພະບາງນີ້ ສ່ວນຫຼາຍຈະເປັນດິນໄຮ່ ດິນນາ ດິນຄຸ້ມຄອງ ແລ້ວກໍບໍ່ໄດ້ອັນນັ້ນປົກກະຕິເນາະ ບໍ່ໄດ້ພັດທະນາປົກກະຕິ 2 ປີຈັ່ງໄປເຮັດເທື່ອໜຶ່ງ 3 ປີຈັ່ງໄປເຮັດເທື່ອໜຶ່ງຫັ້ນນະ. ຈັ່ງຊັ້ນແຫຼະ ການຄຸ້ມຄອງມັນກໍຂາດຊ່ວງໄລຍະເວລາ ເຮັດໃຫ້ທາງດ້ານກົດໝາຍ ແລະ ຫຼັກຖານກໍບໍ່ຄົບເນາະ ການຄຸ້ມຄອງກໍບໍ່ຕໍ່ເນື່ອງ. ຈັ່ງຊັ້ນ ໃນບັນຫາດັ່ງກ່າວນີ້ ຜ່ານມາກໍການໄກ່ເກ່ຍຢູ່ຂັ້ນບ້ານເນາະ ກໍເພິ່ນກໍອີງໃສ່ການຄຸ້ມຄອງຕົວຈິງຫັ້ນແຫຼະ ແຕ່ວ່າບັນຫາທີ່ມີຄວາມຫຍຸ້ງຍາກໃນການແກ້ນີ້ ໝາຍຄວາມວ່າການໄກ່ເກ່ຍຂັ້ນບ້ານບໍ່ສາມາດຕົກລົງກັນໄດ້ແຫຼະ ປົກກະຕິຕ້ອງໄປຍຸຕິທຳໃຫ້ໄກ່ເກ່ຍອີກບາດໜຶ່ງເນາະ ເພື່ອວ່າເຮັດໃຫ້ຄວາມພໍໃຈຂອງທັງສອງຝ່າຍຫັ້ນ. ໄລຍະຜ່ານມານີ້ ຍຸຕິທຳເຮົາກໍບໍ່ໄດ້ຜ່ານການໄກ່ເກ່ຍ ຖ້າວ່າຍຸຕິທຳໄກ່ເກ່ຍບໍ່ໄດ້ ກໍຍັງຈະຕ້ອງສົ່ງໃຫ້ຫ້ອງການຊັບເພິ່ນໄກ່ເກ່ຍຕາມກົດໝາຍວ່າດ້ວຍທີ່ດິນຫັ້ນເນາະ. ແຕ່ວ່າຂັ້ນຕອນຂອງສານນີ້ ສ່ວນຫຼາຍເພິ່ນຈະມາຮ້ອງຟ້ອງໂລດ ເມື່ອຮ້ອງຟ້ອງໂລດແລ້ວ ທາງສານນີ້ກໍອີງຕາມມາດຕາ 198 ຂອງການດຳເນີນຄະດີ ຖືວ່າຄະດີໃດທີ່ບໍ່ໄດ້ໄກ່ເກ່ຍ ແມ່ນເພິ່ນບໍ່ໃຫ້ສານຮັບເນາະ ເປັນຕົ້ນແມ່ນຄະດີກ່ຽວກັບຂໍ້ຂັດແຍ່ງກ່ຽວກັບທີ່ດິນນີ້. ຈັ່ງຊັ້ນແຫຼະ ໄລຍະການປະຕິບັດກົດໝາຍໄລຍະຜ່ານມາ ຕາມທີ່ສັງເກດໄດ້ເນາະ ສ່ວນຫຼາຍແລ້ວຈະບໍ່ຜ່ານການໄກ່ເກ່ຍ ແລ້ວກໍບໍ່ຜ່ານການແກ້ບໍລິຫານ ແລ້ວມາຮ້ອງຟ້ອງຢູ່ສານໂລດ ເຊິ່ງວ່າມັນເປັນການຜິດພາດແມ ຂ້າມຂັ້ນຕອນຂອງການແກ້ໄຂຄະດີເນາະ. ເພາະວ່າຄືກົດໝາຍວ່າດ້ວຍທີ່ດິນ ມາດຕາ 161 ເນາະ ເພິ່ນຈະເວົ້າວ່າການແກ້ໄຂທີ່ດິນທາງດ້ານບໍລິຫານນີ້ ໝາຍຄວາມວ່າພາກສ່ວນກ່ຽວຂ້ອງນີ້ຕ້ອງຄົ້ນຄວ້າ ແລະກໍມີຄຳເຫັນໃຫ້ອົງການບໍລິຫານຊີ້ຂາດວ່າດິນທີ່ຂັດແຍ່ງຊິໃຫ້ໃຜກ່ອນເນາະ. ຖ້າເພິ່ນຊີ້ຂາດບັນຫາດັ່ງກ່າວແລ້ວ ສົມມຸດວ່າຢູ່ຂັ້ນເມືອງເພິ່ນອອກເນາະ ປະຊາຊົນຍັງບໍ່ພໍໃຈກໍຕ້ອງມາຂັ້ນແຂວງ, ຂັ້ນແຂວງເພິ່ນອອກ ປະຊາຊົນບໍ່ພໍໃຈຈຶ່ງກ້າວມາຫາສານ. ແຕ່ວ່າໄລຍະຜ່ານມາມັນລຽນເຫຼັກມາໂລດເນາະ ບ່ອນວ່າໄກ່ເກ່ຍຢູ່ຂັ້ນບ້ານ ແລ້ວກໍມາຟ້ອງສານໂລດຫັ້ນນະ ມັນເຮັດໃຫ້ຂ້າມຂັ້ນຕອນຈັ່ງຊັ້ນນະ. ການແກ້ໄຂຄະດີກ່ຽວກັບທີ່ດິນນີ້ຈຶ່ງມີຄວາມຫຍຸ້ງຍາກເນາະ. ໝາຍເຖິງວ່າການແກ້ໄຂບັນຫາທີ່ດິນມັນມີຄວາມຫຍຸ້ງຍາກ. ແມ່ນ. ນອກຈາກບັນຫາທີ່ດິນແລ້ວ ເຮົາຢູ່ສານແຂວງຫຼວງພະບາງເຮົານີ້ ມີຄະດີໃດທີ່ວ່າເກີດຂຶ້ນຫຼາຍ ແລະ ເຮົາໄດ້ແກ້ໄຂດ້ວຍວິທີໃດທ່ານ? ສຳລັບຄະດີແພ່ງນີ້ກໍຊິມີໂຕນັ້ນເນາະ, ສ່ວນຄອບຄົວນີ້ກໍມີຈຳນວນໜຶ່ງເນາະ ທີ່ວ່າຂ້າພະເຈົ້າກໍຢາກເນັ້ນບ່ອນວ່າການເຂົ້າໃຈຂອງປະຊາຊົນຕໍ່ກົດໝາຍເນາະ, ເພາະວ່າຄະດີຄອບຄົວນີ້ກົດໝາຍເພິ່ນກໍມີສອງເງື່ອນໄຂທີ່ໃຫ້ຢ່າຮ້າງເນາະ. ເຈົ້າ. ແຕ່ວ່າໄລຍະຜ່ານມານີ້ບໍ່ຮຸນແຮງ ກໍບໍ່ໃຫ້ສານຕັດສິນເນາະ, ກໍໄປໄກ່ເກ່ຍຢູ່ຂັ້ນບ້ານ. ແຕ່ວ່າຂໍ້ສະດວກຂອງເຮົານີ້ກໍມີຫຼາຍ ທີ່ວ່າກົດໝາຍໃຫ້ທ້ອງບໍລິຫານແກ້ເນາະ, ແຕ່ກີ້ເຮົາມີແຕ່ສານຕັດສິນຈຶ່ງຢ່າຮ້າງໄດ້, ແຕ່ປັດຈຸບັນນີ້ກົດໝາຍເຮົາກະໃຫ້ອົງການບໍລິຫານປະຕິບັດໜ້າທີ່ໃນການອອກໃບຢັ້ງຢືນການຢ່າຮ້າງດ້ວຍຄວາມສະໝັກໃຈ. ເຊິ່ງວ່າໄລຍະຜ່ານມານີ້ ເຖິງວ່າຄູ່ຜົວເມຍມີຄວາມບໍ່ເຂົ້າໃຈກັນແລ້ວ ກໍສາມາດໄປສະເໜີບ້ານ ໃຫ້ບ້ານມີການສຶກສາອົບຮົມ ແລະ ແຕ່ວ່າການສ້າງນິຕິກຳຂອງອຳນາດການປົກຄອງບ້ານນີ້ ກໍຍັງບໍ່ທັນໄປຕາມຂັ້ນຕອນຂອງກົດໝາຍເທື່ອເນາະ. ມັນສະແດງອອກຈາກສານເຮົາມາເຫັນໃນສຳນວນຄະດີເນາະ ທີ່ວ່າຄະດີໃດທີ່ວ່າບໍ່ສາມາດຕົກລົງກັນໄດ້ຢູ່ບ້ານເນາະ ມາໃຫ້ສານພິຈາລະນາ. ບັນຫາໜຶ່ງຄືສາເຫດຂອງການຢ່າຮ້າງເນາະ ເປັນເພາະວ່າ ບໍ່ວ່າສາກໍລະນີເພິ່ນໄກ່ເກ່ຍແລ້ວຄືນດີຫາກັນນັ້ນ ຊິບໍ່ວ່າເນາະ ຊິເວົ້າວ່າບັນຫາທີ່ມາເຂົ້າສູ່ຂະບວນຍຸຕິທຳເນາະ ແມ່ນບັນຫາທີ່ຄູ່ຜົວເມຍບໍ່ສາມາດຢູ່ຮ່ວມກັນໄດ້ເນາະ. ຖ້າວ່າຈະຢ່າຮ້າງຢູ່ອຳນາດການປົກຄອງບ້ານ ເພິ່ນກໍມີສາມເງື່ອນໄຂເນາະ ທີ່ວ່າກົດໝາຍກຳນົດ ເປັນຕົ້ນ ໜຶ່ງລະຄວາມສະໝັກໃຈຂອງຄູ່ຜົວເມຍເນາະ ຄູ່ຜົວເມຍນີ້ເຫັນດີຢ່າຮ້າງກັນ. ສອງມາແລ້ວບໍ່ມີຄວາມຂັດແຍ່ງກັບລູກເນາະ ລູກນີ້ຊິໃຫ້ໃຜຄຸ້ມຄອງ ແລະພັນທະໃນການລ້ຽງດູ ຕົກລົງກັນລະຫວ່າງຜົວກັບເມຍ ໃຜຊິເປັນຄົນລ້ຽງ. ບັນຫາທີສາມ ກ່ຽວກັບສິນສົມສ້າງ ໜີ້ຕ້ອງຮັບ ໜີ້ຕ້ອງສົ່ງ ຊິແບ່ງກັນແນວໃດ ຊິຮັບຜິດຊອບແນວໃດ. ແຕ່ວ່າທັງໝົດທັງປວງນີ້ ຖ້າບ້ານຈະເຮັດໃຫ້ມັນຖືກຕ້ອງ ໃບຢ່າຮ້າງຫັ້ນນະ ຕ້ອງຄຳນຶງຜົນປະໂຫຍດຂອງເດັກເປັນສ່ວນໃຫຍ່ເນາະ ເພາະວ່າກົດໝາຍໄດ້ຂຽນກ່ຽວກັບການປົກປ້ອງຜົນປະໂຫຍດຂອງເດັກ ກ່ຽວກັບພັນທະໃນການລ້ຽງດູ ເພິ່ນໃຫ້ເອົາຈາກສິນສົມສ້າງເນາະ. ຖ້າຄູ່ຜົວເມຍມີສິນສົມສ້າງ ແມ່ນເພິ່ນໃຫ້ເອົາໜຶ່ງສ່ວນສາມມາເປັນພັນທະລ້ຽງລູກກ່ອນ. ແຕ່ວ່າກໍລະນີທີ່ວ່າມີໜີ້ສິນ ກໍໃຫ້ໃຊ້ໜີ້ກ່ອນ ແລ້ວຈັ່ງມາເປັນພັນທະລູກ ເຫຼືອແລ້ວຜົວເມຍຈຶ່ງແບ່ງເນາະ. ຈັ່ງຊັ້ນອຳນາດການປົກຄອງບ້ານຕ້ອງເຂົ້າໃຈຈຸດນີ້ ຕ້ອງປົກປ້ອງຜົນປະໂຫຍດຂອງເດັກ. ແຕ່ວ່າໄລຍະຜ່ານມານີ້ ການປົກປ້ອງໂຕນີ້ຍັງບໍ່ທັນເຫັນເດັ່ນຊັດເນາະ ໃນການບັນທຶກ ບົດບັນທຶກຢ່າຮ້າງຂອງອຳນາດການປົກຄອງບ້ານເຮັດຫັ້ນ. ແລະ ຂັ້ນຕອນຕໍ່ມານີ້ແມ່ນ ພາຍຫຼັງທີ່ບ້ານເຮັດບົດບັນທຶກຢ່າຮ້າງແລ້ວ ການຈົດທະບຽນເນາະ ກໍຍັງບໍ່ທັນໄດ້ປະຕິບັດຕາມຂັ້ນຕອນໄດ້ເທື່ອ ເພາະວ່າກົດໝາຍຂຽນວ່າ ອຳນາດການປົກຄອງບ້ານເປັນຜູ້ນຳສົ່ງໃຫ້ຫ້ອງການພາຍໃນຈົດທະບຽນເນາະ. ແຕ່ວ່າພາກປະຕິບັດຕົວຈິງ ອຳນາດການປົກຄອງບ້ານເຮົານີ້ເຊັນ ແລ້ວກໍໃຫ້ຜົວໃຫ້ເມຍໄປໂລດຫັ້ນນະ ເຊິ່ງວ່າມັນບໍ່ສິ້ນສຸດຕາມກົດໝາຍວ່າ ບາງທີຜົວກໍເອົາໄປຈົດ ບາງທີເມຍກໍເອົາໄປຈົດ ບາງທີກໍບໍ່ໄດ້ຈົດເນາະ. ຈັ່ງຊັ້ນລະ ຖ້າວ່າຄູ່ຜົວເມຍຫາກໄດ້ໃບຢັ້ງຢືນຢ່າຮ້າງຈາກບ້ານ ແລ້ວກໍໄປແຕ່ງງານໃໝ່ເນາະ ໂດຍທີ່ວ່າບໍ່ໄດ້ຈົດໃບຢັ້ງຢືນຢ່າຮ້າງຈາກພາຍໃນຫັ້ນນະ ກໍຖືວ່າການຢ່າຮ້າງມັນບໍ່ທັນຖືກກົດໝາຍ ແລ້ວມັນພາໃຫ້ມີຂໍ້ຂັດແຍ່ງເກີດຂຶ້ນຕາມຫຼັງມາ. ສຳລັບການຢ່າຮ້າງຕາມກົດໝາຍນີ້ເນາະ ກໍເຫັນໄດ້ຈາກບົດບັນທຶກການໄກ່ເກ່ຍຢູ່ຂັ້ນບ້ານນີ້ ເຮົາກໍເຫັນໄດ້ວ່າ ການໄກ່ເກ່ຍຂອງບ້ານຍັງບໍ່ເອົາສາເຫດ 10 ສາເຫດຕາມກົດໝາຍຫັ້ນ ໄປລົງໃນບົດບັນທຶກການໄກ່ເກ່ຍ ໂຕນີ້ເຮົາຍັງບໍ່ທັນເຫັນເນາະ. ແລະ ຕົວທີສອງມາແລ້ວ ບັນດາພັນທະລ້ຽງດູລູກກໍບໍ່ເວົ້າເຖິງ ສິນສົມສ້າງມີຫຍັງແດ່ ມີຫຍັງແດ່ ໜີ້ຕ້ອງສົ່ງ ໜີ້ຕ້ອງຮັບ ບົດບັນທຶກຢູ່ຂັ້ນບ້ານຈະບໍ່ເວົ້າເນາະ. ເວົ້າມີແຕ່ເວົ້າຊື່ໆວ່າຜົວເມຍບໍ່ສາມາດຢູ່ຮ່ວມກັນໄດ້ ແລ້ວກໍຂໍປະກັນຊື່ໆຫັ້ນນະ. ເຊິ່ງວ່າບົດບັນທຶກດັ່ງກ່າວມັນບໍ່ທັນເຂົ້າກົດໝາຍ ມັນມີຜົນກະທົບບ່ອນວ່າ ຫຼັງຈາກທີ່ວ່າເຮັດບົດບັນທຶກຢູ່ຂັ້ນບ້ານແລ້ວ ຜົວເມຍບໍ່ພໍໃຈກັນຢູ່ແລ້ວ ສິນສົມສ້າງ ໜີ້ຕ້ອງຮັບ ໜີ້ຕ້ອງສົ່ງຕ່າງໆ ເພິ່ນພະຍາຍາມເອົາໜີຈາກກົດໝາຍເດ້ ເອົາໄປໃຊ້ແນວອື່ນນະ. ບັດມາຮອດສານແລ້ວ ຊັບດັ່ງກ່າວມັນເບິດເນາະ. ຈັ່ງຊັ້ນ ຖ້າມັນເບິດແລ້ວ ມັນເຮັດໃຫ້ລູກເປັນຜູ້ອັບຜົນປະໂຫຍດ ບ່ອນວ່າພັນທະລ້ຽງຕໍ່ໄປ ຊິຄວາມຮັບຜິດຊອບຂອງໃຜ ຊິເອົາສິນສົມສ້າງ ຊິເອົາຫຍັງມາ. ໂຕນີ້ນີ້ເປັນຂໍ້ຄົງຄ້າງທີ່ວ່າທາງເຮົາຕ້ອງໄດ້ເອົາໃຈໃສ່ ຢາກໃຫ້ພໍ່ແມ່ປະຊາຊົນເຂົ້າໃຈກົດໝາຍວ່າ ບັນຫາໃນຄອບຄົວເນາະ ວ່າມັນເກີດຂຶ້ນແລ້ວ ໃຜກໍບໍ່ຢາກມີເນາະ ແຕ່ວ່າມັນເກີດຂຶ້ນແລ້ວ ຊິແກ້ຕາມກົດໝາຍວິທີໃດ. ຈັ່ງຊັ້ນ ຖ້າວ່າເພິ່ນຮັບຮູ້ ແລະ ທຳຄວາມເຂົ້າໃຈກ່ຽວກັບສິດ ແລະ ພັນທະຂອງເພິ່ນຕາມກົດໝາຍ ແລ້ວເພິ່ນຊິສາມາດປົກປ້ອງຜົນປະໂຫຍດຂອງເພິ່ນໄດ້ຫຼາຍນະ. ເຈົ້າ ຖືວ່າທ່ານຜູ້ຊົມ ມື້ນີ້ພວກເຮົາໄດ້ຮູ້ຈັກຂໍ້ມູນດີໆທີ່ມີປະໂຫຍດ ທັງທີ່ວ່າມື້ນີ້ພວກເຮົາໄດ້ມາຖ່າຍທຳລາຍການຢູ່ສານປະຊາຊົນແຂວງຫຼວງພະບາງ ໄດ້ຮູ້ຈັກຂໍ້ມູນກ່ຽວກັບການເຄື່ອນໄຫວວຽກງານ, ຂັ້ນຕອນໃນການດຳເນີນຄະດີ, ພາລະບົດບາດສິດໜ້າທີ່ຂອງສານວ່າມີຄືແນວໃດ. ຕາງໜ້າໃຫ້ລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານທີ່ເຂົ້າຮ່ວມລາຍການມື້ນີ້. ເຈົ້າ ຂອບໃຈ. ເຈົ້າ ຂອບໃຈ. ເຈົ້າ ຂອບໃຈ. ຖືໂອກາດນີ້ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ຊາດລາວໃຫ້ໝັ້ນຍືນນານ ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ ເກີດໄວ້ໃນໃຈຂອງຕົນ. ສັກສີ.